ຊິມາແລ້ວເພິ່ນວ່າເນາະ ທຳມະດາເປັນຊັ້ນ ສາມແລ້ວກໍແມ່ນສີ່ ແຕ່ຂອບຄຸນພະເຈົ້າພີ່ນ້ອງ ເດືອນປີມັນຜ່ານໄປນະ ແຕ່ວ່າ ຈັ່ງໃດກໍມັນຜ່ານໄປຕາມກາລະເວລາຂອງມັນຫັ້ນແຫຼະ ເຮັດຈັ່ງໃດແຫຼະ ສັງຂານເຮົາກໍໄປເລື້ອຍໆນະ ປີນີ້ກໍ 3 ເດືອນ ເດືອນທີ 3 ກໍຜ່ານເຂົ້າມາ ຂອບຄຸນພະເຈົ້າພີ່ນ້ອງ ຍັງມີໂອກາດຢູ່ ຍັງໄດ້ພົບກັນ ຍັງໄດ້ເຫັນກັນທົ່ວໂລກ ບໍ່ວ່າຢູ່ໃກ້ຢູ່ໄກຢູ່ໃສກໍດີ ຈັ່ງວ່າເປັນມິດໝາຍ ນິມິດໝາຍຂອງພະເຈົ້າທີ່ເຮັດໃຫ້ພວກເຮົາໄດ້ພົບກັນ ໄດ້ເຫັນກັນ ເພາະວ່າຈາກກັນມາຫຼາຍຟ້າຫຼາຍປີນະພີ່ນ້ອງ ພວກເຮົາກໍມີໂອກາດໄດ້ເຫັນກັນ ຍາດຕິພີ່ນ້ອງ ແຕ່ເສຍໃຈທີ່ຜູ້ທີ່ອາຍຸບໍ່ທັນເຖິງໃນເວລາທີ່ພະເຈົ້າໃຫ້ຄົນທົ່ວໂລກພົບໜ້າພົບຕາກັນ ໄປຢູ່ໃສກໍໄດ້ເຫັນກັນ ຄືຜູ້ຂ້າເອງກໍພາຍໃນ 2 ປີນະ ກ່ອນເວລານີ້ມາເຖິງ ພໍ່ແມ່ກໍໄດ້ຈາກໄປນະ ກໍເພິ່ນກໍບໍ່ໄດ້ມີໂອກາດໄດ້ເຫັນໜ້າເຫັນຕານະ ກໍພຽງແຕ່ໄດ້ຍິນແຕ່ສຽງ ເອເມນ ຂອບຄຸນພະເຈົ້າ ອັນນັ້ນກໍຍັງດີ ບໍ່ໄດ້ຍິນແຕ່ສຽງ ຮູ້ວ່າໃຜຢູ່ໃນໃສຫັ້ນນະ ສະນັ້ນຈຶ່ງວ່າ ເມື່ອເວລາສິ່ງເຫຼົ່ານີ້ເກີດຂຶ້ນມາ ບາດນີ້ເຫັນໜ້າເຫັນຕາ ກໍຈາກກັນໄປນະ ເອເມນ ຂອບຄຸນພະເຈົ້າ ເວລາມັນເປັນຈັ່ງຊີ້ມານີ້ ກໍຍັງບໍ່ທັນໄດ້ຈັບໄດ້ບາຍພີ່ນ້ອງ ແຕ່ວ່າຫຼາຍຄົນກໍໄດ້ພົບກັນ ຍາດຕິພີ່ນ້ອງໄດ້ສຳຜັດ ໄດ້ຈັບໄດ້ບາຍ ໄດ້ພົບໜ້າກັນ ໂຕຕໍ່ໂຕ ຕາຕໍ່ຕາ ແລະນີ້ກໍຂອບຄຸນພະເຈົ້າ ພວກເຮົາກໍເຖິງແມ່ນວ່າບໍ່ໄດ້ໃກ້ຊິດ ແຕ່ເຫັນໜ້າກັນນະ ໄດ້ຍິນສຽງປາກນະ ກໍຂອບຄຸນພະເຈົ້ານະ ພີ່ນ້ອງ ເພາະວ່າມາເຖິງເວລານີ້ແຫຼະ ອັນນີ້ແຫຼະພີ່ນ້ອງ ພະເຈົ້າບໍ່ໄດ້ປະບໍ່ໄດ້ຖິ້ມມະນຸດນະ ເຖິງວ່າຢູ່ຫ່າງໄກກັນ ກໍຢາກໃຫ້ເຫັນກັນ ຢາກໃຫ້ຮູ້ກັນ ພະເຈົ້າບໍ່ໄດ້ປະບໍ່ໄດ້ຖິ້ມພວກເຮົານະ ພະເຈົ້າບໍ່ໄດ້ປະບໍ່ໄດ້ຖິ້ມມະນຸດນະ ເຮັດໃຫ້ມະນຸດໄດ້ພົບກັນນະ ຍັງມັນນອກຈາກຄວາມຕາຍຈະນຳພາກພວກເຮົາໄປນະ ບໍ່ໃຫ້ເຫັນກັນນະ ອັນນັ້ນມັນເປັນເລື່ອງໜຶ່ງນະ ແຕ່ຖ້າຍັງມີຊີວິດຢູ່ນະ ພີ່ນ້ອງ ຈະຢູ່ໃສກໍແລ້ວແຕ່ນະ ຢູ່ບ້ານນອກຂອກຄາເມ ຢູ່ຫ່າງໄກ ທາງຕາເວັນຕົກ ນົກເຂົານອນ ຫຍັງກໍແລ້ວແຕ່ ພວກເຮົາກໍໄດ້ພົບກັນ ໄດ້ຍິນສຽງກັນ ເຫັນໜ້າກັນນະ ເອເມນ ຂອບຄຸນພະເຈົ້ານະ ບາງຄົນກໍ ໂອ້ ຫຼັງຈາກກັນໄປມັນນານເລີຍນະ ຫຼືວ່າຕາຍຈາກກັນໄປແລ້ວບໍ່ໄດ້ຍິນສຽງນະ ແຕ່ຄາວນີ້ກໍພົບກັນ ຍິນສຽງ ພໍ່ແມ່ຈາກລູກໄປ ລູກຈາກພໍ່ຈາກແມ່ໄປກໍຊອກຫາກັນ ທຸກມື້ນີ້ກໍເຫັນນະ ກໍຂອບຄຸນພະເຈົ້າ ຍ້ອນພະຄຸນຂອງພະເຈົ້າ ຍ້ອນຄວາມຮັກຂອງພະເຈົ້າທີ່ມີຕໍ່ມະນຸດນະ ເອເມນ ຂອບຄຸນພະເຈົ້າ ແລະ ໃນມື້ນີ້ຜູ້ຂ້າກໍຈະນຳພະຄຳມາແບ່ງປັນອີກ ເລື່ອງຄວາມຮັກຂອງພະເຈົ້າ ພາກທີ 2 ພາກທີ 1 ຜ່ານໄປແລ້ວ ວານທິດທີ່ແລ້ວນີ້ ໃນມີສິ່ງທີ່ສຳຄັນເປັນຄຳປົກໜ້າທີ່ອ້າງເຖິງຄວາມຮັກຂອງພະເຈົ້າ ກໍຄືອາດາມກັບເອວາ ທີ່ພະເຈົ້າໄລ່ອອກຈາກສວນນະ ພະເຈົ້າກໍຍັງມີເສື້ອໜັງນັ້ນໃຫ້ເຂົາເຈົ້ານຸ່ງຫັ້ນນະ ເຖິງແມ່ນວ່າໄລ່ໜີກໍຍັງຮັກຢູ່ ຍັງຢ້ານຮີດຄົບຍັງກິນຢູ່ ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນພະເຈົ້າຊົງຮັກໂລກນະ ຮັກມະນຸດທຸກຄົນ ນີ້ແຫຼະ ພະເຈົ້າຮັກທຸກຄົນ ຢາກໃຫ້ທຸກຄົນ ເຖິງແມ່ນມັນຈາກກັນໄປເຫິງປານໃດກໍແລ້ວແຕ່ ຢາກໃຫ້ພົບກັນ. ພະເຈົ້າກໍເຮັດໃຫ້ມີສິ່ງນີ້ຂຶ້ນມາ ເຟສບຸກ ອອນລາຍ ຫຍັງຕ່າງໆ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຖ້າພີ່ນ້ອງມີເຟສບຸກ ເບິ່ງລາຍການຖ່າຍທອດສົດ ໃນການເທດສະໜາ ແບ່ງປັນພະວັດຈະນະຂອງພະເຈົ້າ ກໍພະຍາຍາມຕັ້ງໃຈ. ພີ່ນ້ອງຜູ້ທີ່ບໍ່ທັນໄດ້ເຊື່ອ ຜູ້ທີ່ເຊື່ອກໍຄືກັນ ຢ່າປະຕິເສດຄຳຮຽກຮ້ອງ ຫຼືວ່າສຽງສັ່ງຈາກພະເຈົ້າມາເຖິງພວກທ່ານ. ເໝືອນດັ່ງທີ່ພວກເຮົາລໍຄອຍມານານ ທີ່ເຮົາບໍ່ເຄີຍເຫັນ ບໍ່ເຄີຍໄດ້ຍິນ. ພຽງແຕ່ວ່າວັນນີ້ເປັນວັນທີ່ພວກເຮົາລໍຄອຍມານານ. ສະນັ້ນ ພະເຈົ້າສະແດງຄວາມຮັກຂອງພະເຈົ້າໃຫ້ທຸກຄົນໄດ້ເຫັນ ໄດ້ຮູ້ ກໍຄືເຮົາໄດ້ຮູ້ຈັກເຊິ່ງກັນແລະກັນ ຮັກແພງເຊິ່ງກັນແລະກັນ ເຫັນໜ້າເຊິ່ງກັນແລະກັນ. ອັນນີ້ຄືຄວາມຮັກ. ເຖິງແມ່ນວ່າເຮົາບໍ່ຮູ້ຈັກກັບພະເຈົ້າ ບໍ່ເຫັນພະເຈົ້າ ແຕ່ພວກເຮົາໄດ້ເຫັນເຊິ່ງກັນແລະກັນ. ນີ້ເປັນສັນຍະລັກເຊິ່ງຄວາມຮັກທີ່ມາຈາກພະເຈົ້ານະ ທີ່ຍັງໃຫ້ໂອກາດແກ່ພວກເຮົານະ. ເອເມນ. ຂອບຄຸນພະເຈົ້າ. ສະນັ້ນ ພີ່ນ້ອງອະທິຖານເຜື່ອເຊິ່ງກັນແລະກັນ ອະທິຖານເຜື່ອປະເທດຊາດບ້ານເມືອງຂອງພວກເຮົາທຸກວັນນີ້ ເກີດສາລະພັດສິ່ງ ອຸທົກກະໄພ ນ້ຳຖ້ວມ ໄຟໄໝ້ ຄວາມອຶດຢາກໝາກຫິວ ຄວາມຮ້ອນຄວາມໜາວເກີດຂຶ້ນໃນທຸກຫຍ່ອມຫຍ້າ ໃສກໍແລ້ວແຕ່ ໂດຍສະເພາະປະເທດທີ່ພວກເຮົາເຄີຍຢູ່ອາໄສຄືກັນ ປະເທດສະຫະລັດອາເມລິກາ ກໍອະທິຖານເຜື່ອຜູ້ນຳປະເທດ ອະທິຖານເຜື່ອສາລະພັດສິ່ງທີ່ເກີດຂຶ້ນ ຂໍໃຫ້ເປັນໄປຕາມພະປະສົງຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ອັນນີ້ຄືຄວາມຮັກທີ່ມາຈາກພະເຈົ້າ ທີ່ຍັງເຮັດໃຫ້ພວກເຮົາໄດ້ມີໂອກາດໄດ້ຢູ່ໃນສະພາບແບບນີ້ ກໍພະເຈົ້າຊົງຍັງຮັກເຮົາຢູ່ນະ. ເອເມນ. ຂອບຄຸນພະເຈົ້າ. ຢ່າລືມພີ່ນ້ອງ, ພີ່ນ້ອງຈະເຈັບປວດ, ຈະຮ້ອງໄຫ້ອຶດຢາກ, ລົ້ມຕາຍຫາຍຈາກໄປຈາກໂລກນີ້, ແຕ່ວ່າຢ່າລືມນະ, ພະເຈົ້າຍັງຮັກທ່ານຢູ່ນະ. ເອເມນ. ຂອບຄຸນພະເຈົ້າ. ແຕ່ວ່າຂ່າວໆ ພີ່ນ້ອງຫຼາຍຄົນກໍໄດ້ກັບປະເທດລາວ ດ້ວຍນະໂຍບາຍຂອງທ່ານປະທານາທິບໍດີ ໂດນັລ ທຣຳ ໃນວັນນີ້ ກໍຂໍພະເຈົ້າອວຍພອນຮັກສົມຮັກສາເຂົາເຈົ້າ, ອະທິຖານເຜື່ອ ເຖິງແມ່ນເຂົາເຈົ້າບໍ່ຮູ້ຈັກພະເຈົ້າ ຫຼື ຮູ້ຈັກກັບພະເຈົ້າ, ຂໍໃຫ້ອະທິຖານເຜື່ອ, ຂໍໃຫ້ພະເຈົ້າຄຸ້ມຄອງ, ໃຫ້ພະເຈົ້າໃຫ້ໂອກາດ, ໃຫ້ຫົນທາງເຂົາເຈົ້າ, ຊີວິດ ແລະ ການເປັນຢູ່. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ແຫຼະແຕ່ຄວາມຮັກຂອງພະເຈົ້ານະ. ພວກເຮົາບໍ່ເຄີຍເຫັນກັນ, ບໍ່ເຄີຍຮູ້ກັນນະ. ເຮົາກໍຮູ້ນະ. ທ່ານຫຼາຍຄົນ ພີ່ນ້ອງ ທີ່ບໍ່ເຄີຍເຫັນໜ້າຂ້າພະເຈົ້າ, ຜູ້ຂ້າເວລານີ້ກໍ ແຕ່ກ່ອນມາກໍເວລານີ້ກໍເຫັນ, ເຖິງທ່ານຈະບໍ່ຮູ້ຈັກ ທີ່ໄປທີ່ມາກໍວັນນີ້ມາພົບກັນ ກໍດ້ວຍຄວາມຮັກຂອງພະເຈົ້າ. ນີ້ຄວາມຮັກຂອງພະເຈົ້າ ໃນພະຄຳພີ ເຮົາຈະຊອກເຫັນວ່າ ຄວາມຮັກຂອງພະເຈົ້າເຫັນຢູ່ໃສລະ? ສະນັ້ນເຮົາຈະເບິ່ງວ່າຄວາມຮັກຂອງພະເຈົ້າເປັນສິ່ງທີ່ໜ້າອັດສະຈັນ ແລະ ງຶດງໍນະ. ສະນັ້ນຈັ່ງວ່າໃນພະຄຳພີຂ່າວປະເສີດ ເຮົາຈະມາເຫັນຄວາມຮັກຂອງພະເຈົ້າມີຕໍ່ມະນຸດນະ. ສະນັ້ນຈັ່ງວ່າພະເຈົ້າຢາກໃຫ້ເຮົາມີຄວາມຮັກຊຶ່ງກັນແລະກັນ ເໝືອນດັ່ງທີ່ພະອົງຊົງສະແດງຄວາມຮັກ. ຫຼາຍສິ່ງຫຼາຍຢ່າງເກີດຂຶ້ນໃນເມື່ອພະອົງຊົງພະຊົນຢູ່ບົນໂລກນີ້ນະ. ຄືໃນຂ່າວປະເສີດຫຼາຍບ່ອນທີ່ພະອົງໄດ້ສະແດງເຖິງຄວາມຮັກຂອງພະອົງຕໍ່ມະນຸດຊາດ. ເອເມນ. ພະອົງກໍໃຫ້ຄຳຫຼາຍຄຳ ເຮັດໃຫ້ຄົນໄດ້ຮູ້ຈັກວ່ານີ້ຄືຄວາມຮັກ ພີ່ນ້ອງ. ແຕ່ວ່າເຮົາຊິເຮັດໄດ້ບໍ່ຄວາມຮັກແນວນີ້ນະ? ແຕ່ຢ່າງໃດກໍຕາມ ພີ່ນ້ອງຕ້ອງໄດ້ເບິ່ງນະ, ຕ້ອງໄດ້ຮູ້ຈັກວ່າຄວາມຮັກຂອງພະເຢຊູຄຣິດ, ຄວາມຮັກຂອງພະເຈົ້າມີຫຼາຍປານໃດຕໍ່ເຮົານະ. ແຕ່ເຮົານະພຽງສ່ຳນີ້ນະ, ຢູ່ໃນໂລກກັບມະນຸດນີ້ກໍຍັງລຳບາກ, ເຮົາບໍ່ມີຄວາມຮັກເຊິ່ງກັນແລະກັນນະ. ເປັນພໍ່ດຽວ ລູກພໍ່ດຽວແມ່ດຽວ ກໍຍັງຄຽດຮ້າຍກຽດຊັງເຊິ່ງກັນແລະກັນ. ເປັນມະນຸດຮ່ວມໂລກ ທີ່ລົມຫາຍໃຈເໝືອນກັນ ກໍຍັງກຽດຊັງກັນ ຮ້າຍກັນ. ເອເມນ. ຂອບຄຸນພະເຈົ້າ. ອັນນັ້ນຈະວ່າເຮົາຈະມາເບິ່ງວ່າຂ່າວປະເສີດ ຈຶ່ງໄດ້ບອກວ່າໃຫ້ເຮົາໄດ້ເຫັນໄດ້ຮູ້ເຖິງຄວາມຮັກຂອງພະເຈົ້ານະ. ເອເມນ. ຂອບຄຸນພະເຈົ້າ. ຈຶ່ງວ່າໃນພະຄຳພີຈຶ່ງວ່າມີຂ່າວປະເສີດ. ຂ່າວຫຍັງກໍແລ້ວແຕ່ ຂ່າວເສິກສົງຄາມ ຂ່າວການສູ້ລົບກັນຢູ່ ລົບຢູ່ຕາເວັນອອກກາງຫຍັງກໍແລ້ວແຕ່ ຢູ່ອາຊີຕາເວັນອອກຕາເວັນຕົກ ຢູເຄຣນ ຣັດເຊຍ ຫຍັງກໍແລ້ວແຕ່. ແຕ່ສິ່ງສຳຄັນໃຫ້ພີ່ນ້ອງເບິ່ງຂ່າວປະເສີດ ພີ່ນ້ອງ. ເອເມນ. ເອເມນ. ເຖິງວ່າຂ່າວດີພວກນັ້ນນະ ຫຼືຂ່າວຮ້າຍຫຍັງກໍແລ້ວແຕ່ ມັນຈະມີປະໂຫຍດຕໍ່ເຮົາຫຼືບໍ່ນັ້ນ ມັນເປັນເລື່ອງໜຶ່ງ. ແຕ່ສຳລັບຂ່າວປະເສີດ ເປັນສິ່ງທີ່ສຳຄັນຕໍ່ຊີວິດຂອງພວກເຮົາໃນທຸກໆວັນ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ພະເຈົ້າມີຄວາມຮັກຂອງພະເຈົ້າທີ່ມີຕໍ່ມະນຸດ. ເຮົາມາເຫັນຢູ່ໃນເລື່ອງຂ່າວປະເສີດຂອງອົງພະເຢຊູຄຣິດ ບາງບ່ອນນະ ເຮົາກໍ ໃນເມື່ອເວລາພະອົງໄດ້ກ່າວເຖິງ ເຮົາກໍບໍ່ສາມາດເຮັດໄດ້ກໍມີນະ. ເອເມນ. ຂອບຄຸນພະເຈົ້ານະ. ຂອບຄຸນພະເຈົ້ານະ ທີ່ພະອົງຊົງໃຫ້ປານນັ້ນນະ. ແຕ່ວ່າພະອົງຊົງໄດ້ມີສະແດງຄວາມຮັກຕໍ່ມະນຸດເຖິງປານນັ້ນນະ. ແຕ່ມະນຸດຈະຮັກພະອົງບໍ່ຫຼືບໍ່ນັ້ນ ເປັນເລື່ອງໜຶ່ງ. ເອເມນ. ເພາະມະນຸດບໍ່ຮູ້ຈັກພະເຈົ້າເດ້ ບໍ່ຮູ້ຈັກຄວາມຮັກເດ້. ມີແຕ່ຄວາມໂລບ ຄວາມກຽດ ຄວາມຊັງ ໂລພະ ຕັນຫາ ຄວາມຢາກໄດ້ຫຼາຍກວ່າ ຕົວເຫັນແກ່ຕົວເອງຫຼາຍກວ່າຄົນອື່ນ. ອັນນີ້ມີຕໍ່ມະນຸດເຮົາ. ສະນັ້ນຈຶ່ງວ່າມະນຸດເຮົາຫາຄວາມຮັກໃນເຮົາບໍ່ມີ. ສະນັ້ນພະເຈົ້າຈຶ່ງໄດ້ບອກໄວ້ຄວາມຮັກ. ສະນັ້ນຄືຂ່າວປະເສີດ ຕ້ອງໄດ້ ໜຶ່ງ ເຮົາໄດ້ມາເຫັນໃນຂ່າວປະເສີດ. ນັ້ນລະ ພີ່ນ້ອງໄປເບິ່ງໃນພະທຳໂລມບົດທີ 1 ຂໍ້ທີ 16. ເຮົາຈະເວົ້າເລື່ອງຂ່າວປະເສີດໃຫ້ຄົນ ເພື່ອເປັນຫຍັງນະວະ? ທ່ານຕ້ອງກ້າເວົ້າເລື່ອງຂ່າວປະເສີດໃຫ້ຄົນໄດ້ຮູ້ຈັກ ເພາະວ່າໃນຂ່າວປະເສີດນະມີຄວາມຮັກ ມີເລື່ອງຄວາມຮັກຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ແຕ່ວ່າໂລມບົດທີ 1 ຂໍ້ທີ 16 ນັ້ນວ່າ ເພາະວ່າເຮົາບໍ່ມີຄວາມລະອາຍໃນຂ່າວປະເສີດ ດ້ວຍຂ່າວປະເສີດນັ້ນເປັນລິດເດດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ ພວກຢິວກ່ອນ ແລະ ພວກຕ່າງຊາດດ້ວຍ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນຂອບຄຸນພະອົງສຳລັບເຊົ້າວັນນີ້. ເມື່ອຂ້ານ້ອຍເຂົ້າມາໃນພະວິຫານຂອງພະອົງ ປະກາດເລື່ອງຂອງພະເຈົ້າ ປະກາດເລື່ອງຂອງຄວາມຮັກ ຄວາມຮັກຂອງພະອົງທີ່ພະອົງມີຕໍ່ມະນຸດຊາດ. ໂອ້ ພະອົງເຈົ້າ ຂອບຄຸນສຳລັບພະວິຫານແຫ່ງນີ້ ແລະ ພະວິຫານທຸກໆແຫ່ງທີ່ມີການປະກາດຂ່າວປະເສີດໃນວັນນີ້ ປະກາດເລື່ອງຄວາມຮັກຂອງພະເຈົ້າ ປະກາດເລື່ອງຄວາມ ທຸກສິ່ງທຸກຢ່າງທີ່ພະອົງຊົງມອບໃຫ້ໝູ່ຂ້ານ້ອຍ. ຂອບຄຸນ ຂໍພະອົງຊົງສະຖິດຢູ່ນຳທຸກຄົນ ທຸກທີ່ທຸກບ່ອນ ອະໄພບາບແກ່ໝູ່ຂ້ານ້ອຍ ແລະ ຫຼາຍຄົນທີ່ກຳລັງທຳບາບຢູ່ ກໍຂໍພະອົງຈົ່ງໃຫ້ໂອກາດແກ່ເຂົາເຈົ້າ ໃຫ້ເວລາຂອງເຂົາເຈົ້າ ແລະ ຂໍໃຫ້ຝູງເທວະດາໄດ້ຕິດຕາມເຂົາເຈົ້າ ນຳເຂົາເຈົ້າເຂົ້າມາໃນພະວິຫານ ເຊື່ອໃນພະນາມຂອງພະອົງ ເຊື່ອໃນຄວາມຮັກຂອງພະເຈົ້າ ເພາະພະເຈົ້າເປັນຄວາມຮັກ. ໃນໂລກນີ້ກຽດຊັງຊຶ່ງກັນແລະກັນ ແຕ່ພະເຈົ້າຊົງມີຄວາມຮັກ. ຂໍໃຫ້ຄວາມຮັກຂອງພະເຈົ້າຈົ່ງດຶງເຂົາເຈົ້າເຂົ້າມາໃນພະວິຫານ ເຂົ້າມາເຊື່ອພະອົງ ສັນລະເສີນພະນາມພະອົງໃນທຸກໆວັນ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ນີ້ແຫຼະພີ່ນ້ອງ ພີ່ນ້ອງບໍ່ຕ້ອງຫ່ວງນະ. ຫຼາຍຄົນໄດ້ວ່າຈະໄປເວົ້າເລື່ອງພະເຢຊູຄຣິດໃຫ້ຄົນຟັງ ຈະເວົ້າເລື່ອງຂອງພະເຈົ້າໃຫ້ຄົນຟັງ ນັ້ນລະອາຍນະ. ອັນນີ້ເຮົາບໍ່ມີຄວາມລະອາຍນະ. ນີ້ພີ່ນ້ອງນະ. ສະນັ້ນຈັ່ງວ່າຫຼາຍຄົນທີ່ເບິ່ງວ່າ ການປະກາດຂ່າວຂອງພະເຈົ້ານີ້ ເບິ່ງຄືໜ້າດື້ໜ້າດ້ານຄືດອກວ່າ. ແນ່ນອນ ແຕ່ບໍ່ມີຄວາມລະອາຍຫຍັງ ຈະເວົ້າເລື່ອງຄວາມພົ້ນມາໃຫ້ນະ. ເພາະວ່າຂ່າວປະເສີດນັ້ນ ເປັນລິດເດດຂອງພະເຈົ້າ. ໃນລິດເດດນະມີຄວາມຮັກນະ. ຖ້າຜູ້ໃດທີ່ເຊື່ອນະ ໄດ້ຮັບຄວາມພົ້ນນະ ຕາຍໄປບໍ່ໄດ້ຕົກນະລົກນະ. ເອເມນ. ຂອບຄຸນພະເຈົ້າ. ຖ້າມີຄວາມຮັກ ຖ້າມີຄວາມເຊື່ອນະ ລິດເດດຂອງພະເຈົ້ານະ ມີລິດເດດຫຍັງ? ກໍລິດເດດແຫ່ງຄວາມຮັກນະ. ເພາະພະເຈົ້າຊົງຮັກໂລກຈົນໄດ້ປະທານພະບຸດອົງດຽວຂອງພະອົງເຂົ້າມາເປັນພະຜູ້ໄຖ່. ຖ້າຜູ້ໃດທີ່ບໍ່ເຊື່ອນັ້ນຊິຈິບຫາຍ, ຖ້າຜູ້ທີ່ເຊື່ອເດ້ ຈະລອດຈະພົ້ນ. ໃນໂຍຮັນບົດທີ 3 ຂໍ້ 16 ພີ່ນ້ອງ ນີ້ຄືກັນ. ແຕ່ວ່າເລື່ອງຂ່າວປະເສີດນີ້ ພີ່ນ້ອງຢ່າລະອາຍນະ. ຢ່າເວົ້າແຕ່ລາງເທື່ອກໍຈະປະກາດເລື່ອງແຕ່ຄວາມຢາກລ່ຳຢາກລວຍ ໂດຍສະເພາະຄຣິສຕະຈັກຢູ່ໃນບ້ານໃນເມືອງຂອງເຮົາ ຄັນປະກາດເລື່ອງມີແຕ່ພະພອນ ບາດນີ້ຢາກໄດ້ແຕ່ພະພອນນຳພະເຈົ້ານະ. ພະພອນນະພະເຈົ້າໃຫ້ແລ້ວນະ ໃຫ້ທ່ານນະມີມືມີຕີນ ມີປາກ ມີຫູມີຕາ ມີຈັງ ຄືຊິມີທຸກຢ່າງນະ. ຈາກບໍ່ມີສິ່ງຈັກຢ່າງອອກມາຈາກທ້ອງແມ່ນະ ບໍ່ມີຫຍັງຈັກດີ. ບາງຄົນກໍຜົມກໍບໍ່ຫຼາຍຊ້ຳນະ ແຕ່ບາງຄົນກໍຂອບຄຸນພະເຈົ້າ ຜົມຫຼາຍອອກມານະ. ແຕ່ບາງຄົນຜົມກໍບໍ່ມີນະ. ເສື້ອຜ້າບໍ່ເວົ້າ ບໍ່ມີ. ສະນັ້ນຈຶ່ງວ່າທຸກວັນນີ້ພວກເຮົາມີເບິດແລ້ວນີ້ ພະພອນເຮົາໄດ້ເບິດແລ້ວ. ພະເຈົ້າອວຍພອນໃຫ້ເຮົາໄດ້ທຸກຢ່າງນະ ເງິນທອງຂອງໃຊ້ ເຮືອນຊານ ຍານພາຫະນະ ຫຍັງຫຼາຍຢ່າງທີ່ເຮົາມີນະ. ສະນັ້ນຈຶ່ງວ່າເຮົາບໍ່ຕ້ອງລະອາຍວ່າ ເຮົາບໍ່ຕ້ອງວ່າ ຈຶ່ງວ່າມີແຕ່ຄວາມພົ້ນທີ່ເຮົາບໍ່ທັນໄດ້ພົບ. ຫຼາຍຄົນບໍ່ທັນໄດ້ຮັບຄວາມພົ້ນ ບໍ່ໄດ້ຮັບຄວາມລອດນະ ບໍ່ໄດ້ເອົາຄວາມລອດຈາກພະເຈົ້ານະ ມາເປັນຫົນທາງໄປສູ່ແຜ່ນດິນສະຫວັນຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າພະພອນເຮົາມີເຫຼືອລົ້ນ. ສະນັ້ນພີ່ນ້ອງ ປະກາດເລື່ອງຄວາມພົ້ນ ພົ້ນແນວໃດແຫຼະ? ພົ້ນຈາກນະລົກບຶງໄຟນະ ອັນນັ້ນນີ້ ສະນັ້ນຄືຂ່າວປະເສີດນີ້. ສະນັ້ນຈຶ່ງວ່າໃນນີ້ ຈຶ່ງວ່າອາຈານເປົາໂລຈະຂຽນໄປເຖິງຊາວກຸງໂຣມ ຜູ້ທີ່ບໍ່ມັກ ທີ່ຕ້ອງການແຕ່ພະພອນນະ. ເພິ່ນວ່າບໍ່ມີຄວາມລະອາຍນະ. ໃຜກໍບໍ່ ລາວບໍ່ມີຄວາມອາຍທີ່ຕ້ອງປະກາດເລື່ອງຄວາມພົ້ນ ເລື່ອງຂ່າວປະເສີດນັ້ນ ເພາະມັນເປັນລິດເດດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ. ເອເມນ. ຂອບຄຸນ. ຊາວອິດສະຣາແອນໄດ້ຮັບຄວາມພົ້ນຄູ່ມື້ນີ້ ເຂົາເຈົ້າເຊື່ອພະເຈົ້າ ເຊື່ອຄົນໃນຄວາມຮັກຂອງພະເຈົ້າ. ສະນັ້ນທຸກຢ່າງເຂົາພົ້ນນະ ເຂົາເຈົ້າຮັ່ງ ເຂົາເຈົ້າມີເປັນດີ ມີຫຼາຍສິ່ງຫຼາຍຢ່າງໃນແຜ່ນດິນຂອງເຂົາເຈົ້າ ແຜ່ນດິນທະເລຊາຍປູກກິນກໍໄດ້. ອັນນັ້ນຄືພະພອນໄດ້ຫຼັງຈາກທີ່ເຂົາເຈົ້າໄດ້ຮັບຄວາມຮັກ ຮູ້ຈັກຄວາມຮັກຈາກພະເຈົ້ານະ ຄືຂ່າວປະເສີດນະ ທີ່ເຂົາເຈົ້າເຊື່ອນະ. ເອເມນ. ເຊື່ອພະເຈົ້າ ເຊື່ອພະເຢຊູຄຣິດ. ສະນັ້ນຈຶ່ງວ່າຄົນຕ່າງຊາດຂອງພວກເຮົານີ້ ຈຶ່ງວ່າເໝືອນກັນກັບວ່າຄົນດັງຫຍາບວ່າຊັ້ນຊະ ດັງຫຍາບເພິ່ນເວົ້ານະ ບໍ່ຢາກເຊື່ອພະເຈົ້ານະ. ບໍ່ຢາກເຊື່ອ ບໍ່ໝັ້ນໃຈນະວ່າ ບໍ່ຮູ້ຈັກວ່າພະເຈົ້າມີຈິງບໍ່ ຫຼືບໍ່ມີຈິງນະ. ກໍເລີຍບໍ່ເຂົ້າໃຈວ່າພະເຈົ້າຄືຫຍັງຫັ້ນນະ. ສະນັ້ນເຂົາເຈົ້າບໍ່ເຊື່ອນະ. ສະນັ້ນພວກເຮົາຈຶ່ງປະກາດເລື່ອງຂ່າວປະເສີດນີ້ໃຫ້ກັບຄົນຕ່າງຊາດ ຄືພວກເຮົາທີ່ເປັນຕ່າງຊາດ ທີ່ບໍ່ແມ່ນຄົນຕົ້ນຕໍທີ່ອົງພະເຢຊູຄຣິດມາບັງເກີດ ທີ່ເປັນລູກຫົວປີຂອງພະເຈົ້ານະ. ເອເມນ. ຂອບຄຸນພະເຈົ້າ. ສະນັ້ນໃນຂ່າວປະເສີດນັ້ນ ພະເຈົ້າໄດ້ຊົງສະແດງໃຫ້ມີຄວາມຊອບທຳດ້ວຍອາໄສນຳຄວາມເຊື່ອແຕ່ສິ່ງດຽວ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຖ້າພີ່ນ້ອງເຊື່ອພະເຈົ້ານະ ພະເຈົ້າບໍ່ຕ້ອງຈຳເປັນດອກວ່າຕ້ອງເອົານັ້ນເອົານີ້ມານະ ມາແປະມາໂບກຫຍັງໃຫ້ມັນດີຂຶ້ນ ຕິດທັງປາກ ຕິດທັງໜ້າຜາກ ຕິດທັງຫຼັງນະ ເຫຼື້ອມຍັບຍິບຍັບຍິບ ບໍ່ຕ້ອງນັ້ນດອກ. ແຕ່ວ່າເຊື່ອຢ່າງດຽວນະ ເຊື່ອພະເຈົ້ານະ ແລ້ວກໍພົ້ນນະ. ເອເມນ. ຂອບຄຸນພະເຈົ້າ. ຂອບຄຸນພະເຈົ້າ ພີ່ນ້ອງ. ອາໄສຄວາມເຊື່ອນະ ພີ່ນ້ອງ. ຄືເໝືອນວ່າມີຄຳຂຽນໄວ້ໃນພະຄຳພີວ່າ ຜູ້ທີ່ເປັນຄົນຊອບທຳເພາະດ້ວຍຄວາມເຊື່ອນັ້ນແຫຼະ ຈະໄດ້ຊີວິດ. ເອເມນ. ຂອບຄຸນ. ຊີວິດຫຍັງ? ຕາຍແລ້ວກໍຍັງມີຊີວິດຢູ່ນະ. ຍັງມີຊີວິດຢູ່ ຢູ່ໃນໂລກນີ້ຄືກັນ ບໍ່ເສົ້າບໍ່ໝອງ ພີ່ນ້ອງ ມີຄວາມຊົມຊື່ນຍິນດີໃນຊີວິດຂອງຕົວເອງນະ. ຫຼາຍຄົນພວກເຮົາຍັງບໍ່ຮູ້ຈັກຄວາມຮັກທີ່ມາຈາກພະເຈົ້າ ບໍ່ມີຄວາມພໍຈັກເທື່ອນະ ພີ່ນ້ອງ. ຍາມໃດກໍຢາກໄດ້ ຍາມໃດກໍຢາກໄດ້ທຸກຢ່າງ ບໍ່ໄດ້ກິນໄດ້ນອນນະ. ມີເຮືອນແມງກະສາບຢູ່ ພີ່ນ້ອງ ໄປຫາແຕ່ເງິນນະ. ອັນນັ້ນຈັ່ງວ່າມັນບໍ່ມີພຽງ ເພາະບໍ່ໄດ້ຮູ້ຈັກຄວາມພົ້ນ ຄວາມເຊື່ອໃນພະເຈົ້າ. ສະນັ້ນໃນຂ່າວປະເສີດມີທຸກຢ່າງ ມີພະພອນ ມີຫຍັງ. ສະນັ້ນຈັ່ງວ່າ ມັນກໍບາງເທື່ອມັນກໍເຫຼືອວິໄສ ພີ່ນ້ອງ ທີ່ພວກເຮົາເຫັນພະເຈົ້າບອກວ່າ ຄວາມຮັກທີ່ມາຈາກພະເຈົ້ານະ ຮັກສ່ຳໃດລະ ແມ້ແຕ່ສັດຕູເຮົາກໍຮັກເຂົານະ. ພະເຢຊູນັ້ນນະ ເອເມນ ຂອບຄຸນພະເຈົ້ານະ. ສະນັ້ນຈັ່ງວ່າ ແມ້ແຕ່ສັດຕູກໍ ນີ້ນະ ຄວາມຮັກນີ້ ບາງເທື່ອເຮົາເຮັດກໍບໍ່ໄດ້ນະ. ເຮົາອົດ ເຮົາທົນ ເຮົາສູ້ກັບສິ່ງເຫຼົ່ານີ້ນະ ບໍ່ໄດ້ນະ ເພາະເຮົາເຮັດບໍ່ໄດ້ເດ້. ເຮົາຈະມັກງ່າຍເດ້ ຢາກໄດ້ແຕ່ຂອງງ່າຍໆເດ້. ແຄ່ໃນສິ່ງງ່າຍໆ ເຮັດໄດ້ເທົ່າໃດກໍເອົານະ ພີ່ນ້ອງ. ແຄ່ແນວຍາກແລ້ວບໍ່ຢາກສົນນະ. ອົດທົນ ພີ່ນ້ອງ ພະຍາຍາມນະ. ບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ ກ່ອນຈະມາເຖິງທີ່ນີ້ນະ. ເຖິງແມ່ນ້ຳຂອງເປັນພຽງສັ້ນໆໜຶ່ງນະ ບໍ່ໄດ້ກວ້າງປານໃດນະ ແຕ່ພວກເຮົາກໍຕາຍຫຼາຍທີ່ສຸດ ກ່ອນຈະມາເຖິງວັນນີ້ນະ. ເອເມນ ຂອບຄຸນ ຊິມາເຖິງພະເຈົ້ານະພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າພະເຈົ້າເດ້ ອົງພະເຢຊູຄຣິດຢູ່ໃນໂລກນີ້ສະເໝີໄປນະ ຖືກເຂົາປ້ອຍເຂົາດ່າ ຖືກເຂົາຕີເຂົາຂ້າ ແຕ່ພະອົງກໍທົນທຸກ ເພາະພະອົງມີຄວາມຮັກນະ. ແມ້ແຕ່ສັດຕູກໍຍັງຮັກເຂົານະ ອະໄພໃຫ້ເຂົານະ. ເອເມນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າໃນໂລມບົດທີ 12 ຂໍ້ທີ 14 ວ່າ ອາຈານເປົາໂລກໍຈັ່ງວ່າມາເວົ້າເຖິງເລື່ອງວ່າ ແມ່ນຫຍັງກໍແລ້ວແຕ່ນະ. ອາຈານເປົາໂລກໍ ເມື່ອກ່ອນລາວກໍບໍ່ມີຄວາມເມດຕາສົງສານຫຍັງດອກ. ແມ້ແຕ່ມົດລາວກໍບໍ່ໄດ້ໄວ້ໜ້າມັນນະ. ແຕ່ເມື່ອລາວມາຮູ້ຈັກກັບພະເຈົ້າແລ້ວ ອາຈານເປົາໂລ ຮ້າຍກວ່າຄົນສູບຊາເຫັນຕົ້ນໃບຢາຄາເອົາໂລດນະ. ພີ່ນ້ອງເຂົ້າໃຈເນາະ ເລື່ອງນີ້ນະ. ຄົນສູບຊານີ້ ເມື່ອເຫັນເຂົາຊີ້ໃບຢາຄາໃສ່ວ່າດາບໃດ ຢ້ານຮ້ອງກາກໆພຸ້ນແຫຼະ. ອາຈານເປົາໂລເປັນແນວນັ້ນນະ. ອັນນີ້ຄືກັນ ອາຈານເປົາໂລຂຽນໜັງສືບອກວ່າ ຈົ່ງອວຍພອນຄົນທີ່ຂົ່ມເຫງເຈົ້າ ໃຫ້ພອນ ຢ່າປ່ອຍດ່ານີ້. ເອເມນ ຂອບຄຸນພະເຈົ້ານີ້ພີ່ນ້ອງ. ຫຼາຍເທື່ອຜູ້ຂ້າໄດ້ສອນພະຄຳພີຂໍ້ນີ້ນີ້ ກັບຂໍ້ພະຄຳພີມັດທາຍບົດທີ 5 ຂໍ້ທີ 14 ນະ. ບາງຄົນເຂົາເຈົ້າ ໂອ້ຍ ເຮັດບໍ່ໄດ້ລະອາຈານເອີຍ ໂຕນີ້ວ່າ ເຫັນໜ້າກໍບໍ່ຢາກເຫັນ ກາຍເຮືອນກໍຍັງບໍ່ທັນຢາກກາຍພຸ້ນນະ ພຸ້ນວ່າອີກເດ້. ນີ້ລະພີ່ນ້ອງນະ ອັນນີ້ຈັ່ງວ່າເຮົາບໍ່ມີຄວາມຮັກບາດນີ້ ມັນອະໄພໃຫ້ກັນບໍ່ໄດ້ນະ. ແຕ່ພະເຈົ້ານະ ພະເຈົ້າມີຄວາມຮັກນະ ພະເຈົ້າອະໄພໃຫ້ໄດ້ນະ. ເອເມນ ຂອບຄຸນພະເຈົ້າ. ນີ້ຄືຄວາມຮັກຂອງພະເຈົ້າ. ຈົ່ງອວຍພອນແກ່ຄົນທີ່ຂົ່ມເຫງເຈົ້າ ຈົ່ງໃຫ້ພອນ ຢ່າປ້ອຍດ່າ. ນີ້ແຫຼະພີ່ນ້ອງ ເບິ່ງດູ ຄົນທີ່ເຂົາຂົ່ມເຫງເຮົາກໍຕ້ອງອວຍພອນເຂົາ ອະທິຖານເພື່ອເຂົານະ ຢ່າປ້ອຍດ່າເຂົານະ. ເອເມນ ຂອບຄຸນ. ອັນນີ້ພະອາຈານເປົາໂລໄດ້ຄິດເຖິງພະກຽດຕິຄຸນຂອງພະເຈົ້າຢູ່ໃນຂ່າວປະເສີດຂອງພະເຈົ້ານະ. ນີ້ພີ່ນ້ອງ ເຮົາຄິດຈັ່ງໃດແຫຼະ? ອັນນີ້ແຫຼະຄວາມຮັກຂອງພະເຈົ້ານີ້ ໜັກໜາສາເຫດສ່ຳໃດແຫຼະ? ບາງຄັ້ງເຮົາກໍເຮັດບໍ່ໄດ້ນະ ຫຼາຍຄົນຊິເຮັດບໍ່ໄດ້ເລື່ອງນີ້ນະ. ເອເມນ ຂອບຄຸນພະເຈົ້ານະ. ຫຼາຍຄົນກໍເຫັນໜ້າກໍຂີ້ດຽດໜັງໜ້າກັນພຸ້ນ. ຄັນຜູ້ນັ້ນວ່າຜິດຈັ່ງຊັ້ນ ຜູ້ນີ້ຜິດຈັ່ງຊີ້ ແລ້ວກໍຊັງກັນແຫຼະ. ມັນຄຣິສຕຽນກັນ ບາດນີ້ເຫັນການກະທຳຂອງຄຣິສຕຽນກໍບໍ່ມັກກັນ ກໍບໍ່ຢາກໄປກາຍຮອດໂບດພຸ້ນວ່າ ບໍ່ຢາກໄປໂບດກໍນີ້ ໃຫ້ໄປໂບດກໍບໍ່ຢາກໃຫ້ໄປຮ່ວມ. ອັນນີ້ເຮົາບໍ່ມີຄວາມຮັກນະ. ເຮົາບໍ່ໄດ້ນຶກເຖິງຂ່າວປະເສີດຂອງພະເຈົ້າ. ເຫັນໄດ້ແຫຼະ ເອເມນ. ຜິດປານໃດກໍອະໄພໃຫ້ພະເຈົ້ານະ. ແຕ່ມະນຸດນະ ມັນອະໄພບໍ່ໄດ້. ຄັນຖ້າອະໄພບໍ່ໄດ້ ໝາຍເຖິງຕົກນະລົກນະ. ກ່ອນຕາຍເຮົາກໍຕົກນະລົກບໍ່ແຫ້ງແລ້ວ ເພາະວ່າຈິດໃຈມັນເຜົາໄໝ້ຢູ່. ຍ້ອນຄວາມທີ່ເຮົາບໍ່ມີຄວາມຮັກ. ມີເຊັ່ນໃດ ໃຫ້ອະໄພແກ່ຄົນທີ່ຂົ່ມເຫງເຈົ້າ. ເຂົາບໍ່ໄດ້ຂົ່ມເຫງນະ ເຂົາເຮັດເລື່ອງຂອງເຂົາ ເຂົາຜິດນະ ແຕ່ເຮົາກໍລັງກຽດເຂົາຢູ່ແລ້ວ ເຂົາແລ້ວນະ. ມັນເປັນຊັ້ນ. ເຂົາບໍ່ໄດ້ເຮັດຫຍັງກັບເຮົານະ ແຕ່ເຂົາເຮັດເລື່ອງຂອງເຂົາ ເຮົາກໍລັງກຽດເຂົານະ ອະໄພໃຫ້ເຂົາບໍ່ໄດ້ນະ. ປ້ອຍເຂົາພ້ອມ ດ່າເຂົາພ້ອມນະ. ແມ່ນຂອບຄຸນພະເຈົ້ານີ້ນະ ທ່ານນະ ຖ້າຮູ້ຈັກຂ່າວປະເສີດ ເລື່ອງຂອງພະເຢຊູຄຣິດ ເລື່ອງຂອງພະເຈົ້າ ນີ້ແຫຼະ ຄວາມຮັກຂອງພະເຈົ້າຢູ່ໃນຂ່າວປະເສີດນະ. ມັນປະເສີດສ່ຳໃດແຫຼະ ຈົນວ່າຄົນທີ່ກຽດຂົ່ມເຫງເຮົາ ໃຫ້ອວຍພອນເຂົາ ໃຫ້ອະໄພເຂົາ ຢ່າປ້ອຍດ່າເຂົານະ. ແມ່ນຂອບຄຸນເຮົານັ້ນນະ ເຂົາບໍ່ໄດ້ເຮັດຫຍັງກັບເຮົາ ແຕ່ພຽງແຕ່ໄດ້ຍິນຊື່ເຂົາກໍດ່າເຂົາເລີຍເດ້. ດ່າເຂົາເຮັດໄດ້ ເຂົາບໍ່ໄດ້ເຮັດຫຍັງກັບເຈົ້ານະ. ເພາະ ໂອ້ຍ ມັນເຮັດບໍ່ດີວ່າ ບໍ່ໄດ້ເຮັດກໍເລື່ອງຂອງມັນນະ ແຕ່ອະທິຖານເພື່ອເຂົານະ. ເອເມນ ຂອບຄຸນພະເຈົ້າ. ອັນນີ້ເຮົາບໍ່ທັນເຖິງວ່າມັນມາເຮັດກັບເຮົາ ເຮັດກະເຕັກບໍ່ໄດ້ ອັນນັ້ນເຂົາບໍ່ໄດ້ເຮັດຫຍັງກັບເຮົານະ ກໍປ້ອຍເຂົາ ແລະ ດ່າເຂົາເລີຍນະ. ນີ້ແຫຼະພີ່ນ້ອງນະ ອາຈານເປົາໂລນີ້ຄິດເຖິງຊີວິດເບື້ອງ ໃນເມື່ອລາວຍັງເປັນ ບໍ່ທັນເຊື່ອພະເຈົ້າ ມັນສາລະພັດນຶກນະພີ່ນ້ອງ. ແຕ່ມາເຊື່ອພະເຈົ້າ ພີ່ນ້ອງ ຖ້າມາເຊື່ອພະເຈົ້າແລ້ວນຶກ ສຳນຶກຜິດ ແລະ ຊອບໃນໂຕຂອງໂຕເອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ສະນັ້ນຈຶ່ງວ່າ ພະເຈົ້າ ອາຈານເປົາໂລຈຶ່ງບອກຄັກໆນີ້ ໃນຂໍ້ນີ້ຈຶ່ງວ່າ ຈຶ່ງເຮັດໃຫ້ວ່າ ພະເຈົ້ານະ ມີຄວາມຮັກສ່ຳໃດລະ ມີການອະໄພສ່ຳໃດລະ ຂະໜາດຄົນຂົ່ມເຫງນະ. ໃນລູກາບົດທີ 23 ຂໍ້ທີ 34 ພີ່ນ້ອງ ແຮງເປັນ ອັນນີ້ເລື່ອງໃນຂ່າວປະເສີດ ຄວາມຮັກຂອງພະເຢຊູຄຣິດນະ. ເອເມນ. ໃນເມື່ອພະອົງຖືກຂ້ຽນຖືກຕີຢູ່ບົນໄມ້ກາງເຂນນັ້ນນະ ຫຼາຍສິ່ງຫຼາຍຢ່າງ ພະອົງກໍບອກວ່າ ພະບິດາເອີຍ ຈົ່ງອະໄພໃຫ້ແກ່ພວກເຂົາ ເພາະພວກເຂົາບໍ່ຮູ້ຈັກໃນສິ່ງທີ່ເຂົາທຳຢູ່. ເອເມນ. ຂອບຄຸນເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ເຂົາຕີເຂົາຫຍັງຕຶງບົນໄມ້ກາງເຂນ ອົງພະເຢຊູຄຣິດກໍບອກອະໄພໃຫ້ເຂົານະ ຈົ່ງອະໄພໃຫ້ເຂົາ ພະບິດາເອີຍນະ. ເອເມນ. ຂອບຄຸນ. ນີ້ແຫຼະຂ້ານ້ອຍ ໃນຂ່າວປະເສີດເຫຼົ່ານີ້ນະ ສະແດງເຖິງຄວາມຮັກຂອງພະເຈົ້າມີຫຼາຍ. ພວກເຮົາເດ້ ໝາເຂົາມາຂີ້ໃສ່ໜ້າບ້ານກໍປ່ອຍເຂົາເບິດທັງໂຄດພຸ້ນວ່າ. ນີ້ເບິ່ງດູເຈົ້າ ອັນນີ້ແຫຼະພີ່ນ້ອງ ເຮົາບໍ່ມີຄວາມຮັກນະ ແຕ່ພະເຈົ້າມີຄວາມຮັກນະ. ເອເມນ. ຂອບຄຸນພະເຈົ້າ. ມາທາຍບົດທີ 5 ຂໍ້ທີ 13 ບາດນີ້ 43 44 ພີ່ນ້ອງເບິ່ງຄັກໆ ໂຕນີ້ນະ. ເຮົາຈະເຮັດສິ່ງເຫຼົ່ານີ້ຫັ້ນ ເຮົາຈະເຫັນຄວາມຮັກຂອງພະເຈົ້ານະ. ພະເຈົ້າມີຄວາມຮັກຍິ່ງໃຫຍ່ໄປກວ່ານີ້. ສະນັ້ນພະອົງຈຶ່ງບອກກັບພວກເຮົາວ່າ ທ່ານທັງຫຼາຍໄດ້ຍິນຂ່າວ ຄຳກ່າວວ່າ ຈົ່ງຮັກເພື່ອນບ້ານ ແລະ ຊັງສັດຕູນະ. ອັນນີ້ຄວາມຄິດຂອງພວກເຮົານະ ຄວາມຄິດຂອງມະນຸດນະ. ຄັນຜູ້ບ້ານກໍ ເຂົາຮັ່ງເຂົາມີ ເຂົາມີຢູ່ມີກິນ ແບ່ງເຊົ້າແບ່ງແລງ ນີ້ກໍຮັກແພງກັນນະບາດນີ້. ແມ່ນນະ ເພິ່ນເວົ້າຄືໂບລານເພິ່ນເວົ້າວ່າ ແປວ່າເວົ້າຫຍັງກໍບໍ່ໄດ້ນະ ເພິ່ນຮັກກັນເດ້. ເພິ່ນນັ້ນ ອັນນັ້ນຈັ່ງວ່າ ແຕ່ວ່າສັດຕູເດ້ ຊັງມັນ ເພິ່ນວ່າ. ເອເມນ. ຂອບຄຸນພະເຈົ້າ. ຖືວ່າຄົນອື່ນເປັນສັດຕູເລີຍ ຮ້າຍກາດໄປກໍກຽດຊັງເຂົາ ເຖິງວ່າບໍ່ແມ່ນ ເຂົາບໍ່ເປັນເພື່ອນເປັນໝູ່ ບໍ່ຮັກແພງ ບໍ່ມີຫຍັງໃຫ້ເຮົາຢູ່ເຮົາກິນ ກໍບໍ່ມັກເຂົານະ. ເພາະວ່າມັນຂີ້ຖີ່ ເພິ່ນວ່າ. ເອົາອີກກໍໄດ້ບາດນີ້ ນີ້ແຫຼະຈັ່ງວ່າ ຜູ້ໃດທີ່ປ້ອນເຊົ້າປ້ອນແລງຮັກກັນແທ້ໆ ເພິ່ນວ່າ. ນີ້ແຫຼະພີ່ນ້ອງ ແຕ່ວ່າໃນພະເຈົ້າວ່າ ນີ້ແຫຼະຄືການທີ່ວ່າລັງກຽດຄຽດຊັງສັດຕູຂອງເຮົາເອງນະ. ເຖິງແມ່ນວ່າຄົນທີ່ຢູ່ໃກ້ໆນີ້ ຄົນທຸກກາຍເປັນສັດຕູຂອງເຮົາແມ່ນບໍ່? ຄົນຮັ່ງມີເປັນ ເຮົາກາຍເປັນທາດເຂົາ ເພາະຕ້ອງໄຫວ້ຕ້ອງເຄົາລົບບູຊາ ເພາະຄວາມຮັ່ງມີຂອງເຂົາ. ເອເມນ. ຂອບຄຸນພະເຈົ້າ. ແຕ່ຄົນທຸກກາຍເປັນສັດຕູເຮົາ ເຂົາບໍ່ມີຫຍັງໃຫ້ບາດນີ້. ໄປໃກ້ເຮືອນກໍບໍ່ໄດ້ນະ ຢ້ານມັນໄປຂໍນະ. ບໍ່ມີເຂົ້າກິນເດ້. ເຫັນເຂົາຍ່າງມາກໍ ໂອ້ ມັນຊິມາຂໍແລ້ວບໍ່ ອັດປະຕູໄວ້ແລ້ວ ອັດຮົ້ວໄວ້ແລ້ວ ບໍ່ໃຫ້ເຂົາເຂົ້າຮົ້ວບ້ານ. ນີ້ແຫຼະພີ່ນ້ອງ ຢ້ານເຂົານີ້ກາຍເປັນສັດຕູນະ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະຈຶ່ງວ່າ ໃນຂໍ້ນີ້ນະວ່າ ທ່ານທັງຫຼາຍໄດ້ຍິນຄຳກ່າວວ່າ ຈົ່ງຮັກເພື່ອນບ້ານ ແລະ ຊັງສັດຕູ ນີ້ແມ່ນ ມັນເປັນຢູ່ໃນກັບເຮົາໃນທຸກວັນນີ້ນະ. ເພາະວ່າຫຍັງ? ເຮົາບໍ່ມີຄວາມຮັກ ແຕ່ຄວາມຮັກຂອງພະເຈົ້າບໍ່ແມ່ນແນວນີ້ນະ. ໃນຂໍ້ທີ 14 ບອກວ່າ ແຕ່ຝ່າຍເຮົາບອກທ່ານທັງຫຼາຍວ່າ ຈົ່ງຮັກສັດຕູຂອງທ່ານ, ຈົ່ງອ້ອນວອນສຳລັບຜູ້ທີ່ຂົ່ມເຫງທ່ານ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ອາຈານເປົາໂລກໍເວົ້າຄືກັນ. ເອເມນ. ຈົ່ງຮັກສັດຕູຂອງທ່ານນະ. ສັດຕູຫຍັງໃດ? ຄູ່ສົງຄາມກໍຍັງວ່າ ມັນເປັນຕາໜ້າຢ້ານ, ແຕ່ຄົນຍາກຈົນນີ້ກາຍເປັນສັດຕູເຮົານີ້ນະ. ເຮົາບໍ່ຄ້າໃຫ້ເຂົາພົບເຮົານະ, ຢ້ານເຂົາຂໍເຂົ້າ, ຢ້ານເຂົາຂໍເງິນ, ຢ້ານເຂົາອາໄສຫຼັງຄາຊົນຢູ່ນະ, ຢ້ານຍາມຝົນຕົກຝົນນອນນະ. ເອເມນ ຂອບຄຸນພະເຈົ້າ. ມີຢູ່ໃນເຟສບຸກ ຢູ່ໃນ ຄົນຍາກຈົນຜູ້ໜຶ່ງຢູ່ທາງເຂດເມືອງພະລານ ພີ່ນ້ອງ. ລາວບໍ່ມີເຮືອນຢູ່ນະ, ເຮືອນລາວກໍຫຍັງລະ ກໍບໍ່ຈັກວ່າເຮືອນ ຫຼືວ່າຫຍັງກໍບໍ່ຮູ້ນະ. ມັນກໍເປັນແນວນັ້ນ ຍາມຝົນຕົກລາວກໍໄປອາໄສຕາລ່າງເຂົານະ, ຕາລ່າງເຮືອນເຂົາ. ຫຼາຍຄົນ ບາງຄົນກໍເມື່ອເວລາໄປອາໄສຕາລ່າງເຮືອນ ເຂົາກໍຖອກນ້ຳໃສ່ນະ. ຖອກນ້ຳລົງໃສ່ບ່ອນລາວຢູ່ ບ່ອນລາວປະຊົນ. ສະນັ້ນຈຶ່ງວ່າ ອັນນີ້ຄືສິ່ງທີ່ເຮົາເຮັດໃຫ້ຄົນຍາກຈົນກາຍເປັນສັດຕູເຮົານະ. ເຮົາອະໄພໃຫ້ເຂົາບໍ່ໄດ້ນະ, ເຮົາເຮັດໃຫ້ເຂົາອາໄສເຮົາບໍ່ໄດ້. ອັນນີ້ແຫຼະພີ່ນ້ອງນະ, ເຮົາເປັນຄົນທີ່ເຊື່ອພະເຈົ້າ, ບໍ່ເຊື່ອໃນຂ່າວປະເສີດ, ບໍ່ຮູ້ຂ່າວປະເສີດ, ຈະເຮັດໃຫ້ເຮົາເປັນຄົນລັງກຽດຄົນອື່ນ. ເອເມນ ຂອບຄຸນ. ລັງກຽດເພື່ອນຝູງດຽວກັນ, ລັງກຽດຜູ້ທີ່ເຮົາເຫັນຕ່າງຈາກເຂົານະ. ເອເມນ ຂອບຄຸນພະເຈົ້າ. ນີ້ພີ່ນ້ອງ ໃຫ້ຮັກສັດຕູນີ້, ຮັກຄົນຍາກຈົນ. ສັດຕູເຮົາຄືຄວາມຍາກຈົນ, ຄວາມລັງກຽດຂຽດສີຫຍັງກໍແລ້ວແຕ່, ການໂລບມາກໂລພານີ້ຄືສັດຕູຂອງພວກເຮົາ. ການເຫັນຜິດເປັນຊອບ, ເຫັນຄົນອື່ນຕ້ອຍຕ່ຳກວ່າຖານະຂອງຕົວເອງ, ນີ້ຄືສັດຕູຂອງເຮົານະ. ສະນັ້ນຈຶ່ງວ່າ ຈົ່ງເຮັດໃຫ້ສັດຕູຂອງພວກເຮົາເປັນສິ່ງທີ່ຮັກ, ເອົາຄວາມຮັກຂອງເຮົາໄປໃສ່ຄົນຍາກຈົນ ໃຫ້ມີຄວາມຮັກຕໍ່ເຂົາ. ເຂົາບໍ່ມີກິນ ເອົາໃຫ້ເຂົາກິນ, ເຂົາບໍ່ມີບ່ອນຢູ່ ເອົາໃຫ້ເຂົາຢູ່ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ເມື່ອເວລາເຂົາໄປອາໄສຢູ່ ຖອກນ້ຳລົງໃສ່, ນ້ຳມັນຊິໄປໃສ? ຝົນກໍຕົກ ນ້ຳຫ້ວຍ. ເອເມນ ຂອບຄຸນພະເຈົ້າ. ຂໍໃຫ້ພະເຈົ້າອວຍພອນ. ດຽວນີ້ຄົນຍາກຈົນເຫຼົ່ານັ້ນກໍມີຢູ່ມີກິນນະ, ພະເຈົ້າອວຍພອນຂະເຈົ້າ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຈຶ່ງວ່າ ແຕ່ຝ່າຍເຮົາບອກທ່ານທັງຫຼາຍວ່າ ຈົ່ງຮັກສັດຕູຂອງທ່ານ, ຈົ່ງອ້ອນວອນສຳລັບຄົນທີ່ຂົ່ມເຫງທ່ານ. ເອເມນ ຂອບຄຸນ. ບໍ່ມີໃຜຂົ່ມເຫງທ່ານດອກ. ທ່ານ ແລະ ຂ້າພະເຈົ້າບໍ່ໄດ້ຂົ່ມເຫງກັນ. ຫຼາຍເທື່ອນະ ຄືຜູ້ຂ້າບໍ່ໄດ້ຂົ່ມເຫງໃຜນະ, ເຮົາບໍ່ໄດ້ຂົ່ມເຫງໃຜນະ, ແຕ່ບາງຄັ້ງຄົນເຂົາກໍບໍ່ມັກເຮົານະ, ເຂົາກໍບໍ່ຢາກເຫັນຂີ້ໜ້າເຮົາຄືກັນນະ. ເຫັນໄໝ? ບໍ່ມັກເດ້. ໄປເວົ້າເລື່ອງພະເຢຊູແຮງບໍ່ມັກ. ອັນນີ້ແຫຼະເຮົາ ອັນນີ້ຈັ່ງວ່າ ເຮົາກໍອ້ອນວອນສຳລັບຄົນທີ່ບໍ່ມັກເຮົາຫັ້ນແຫຼະ. ຖ້າທ່ານບໍ່ມັກຂ້າພະເຈົ້າ ຫຼືວ່າໃຜກໍແລ້ວແຕ່ ເພື່ອນບ້ານຫຍັງກໍແລ້ວແຕ່ ຂ້ອຍອະທິຖານເພື່ອທ່ານເອງຫັ້ນແຫຼະ. ຂໍອະທິຖານເພື່ອຄົນທີ່ຂົ່ມເຫງໃນຄວາມຄິດນະ. ເອເມນ. ເຂົາຂົ່ມເຫງເຂົາເຈົ້າເອງນະ. ເຂົາຄຽດເຮົານະ. ມັນຂຶ້ນຢູ່ໃນໃຈເຂົາເຈົ້ານະ. ວັນໜຶ່ງຫົວໃຈເຂົາລະເບີດຍ້ອນຄວາມຄຽດຮ້າຍນະ. ເພາະເຂົາບໍ່ຮູ້ຈັກຂ່າວປະເສີດຂອງພະເຈົ້າ, ບໍ່ຮູ້ຈັກຄວາມຮັກຂອງພະເຈົ້າທີ່ມີຕໍ່ເຮົານະ. ພະເຈົ້າໄດ້ສອນເຮົາໄວ້ໃນພະຄຳພີນີ້. ເອເມນ. ຂອບຄຸນພະເຈົ້າ. ແລ້ວຈັ່ງວ່າ ອັນນີ້ແຫຼະຈັ່ງວ່າ ນີ້ຄືຄວາມຮັກຂອງພະເຈົ້າໃນຂ່າວປະເສີດ ພີ່ນ້ອງ. ຈັ່ງວ່າເຮົາຊິເຮັດ ບາງຄົນ ໂອ້ ເຮັດບໍ່ໄດ້ດອກອາຈານນີ້ວ່າ. ບໍ່ໄດ້ກໍໃຫ້ພະຍາຍາມ ເພາະວ່າ ເຮົາເຊື່ອໃນຂ່າວປະເສີດ. ຖ້າທ່ານບໍ່ເຊື່ອໃນຂ່າວປະເສີດ ທ່ານກໍບໍ່ມີຄວາມຮັກ ເພາະພະເຈົ້າເປັນຄວາມຮັກຢູ່ໃນຂ່າວປະເສີດນີ້. ເອເມນ. ນີ້ລະຂໍ້ທີ 45 ເພື່ອທ່ານທັງຫຼາຍຈະເກີດເປັນບຸດຂອງພະບິດາຂອງທ່ານຜູ້ຊົງສະຖິດຢູ່ໃນສະຫວັນ, ເພາະພະອົງຊົງບັນດານໃຫ້ດວງຕາເວັນຂອງພະອົງຂຶ້ນສ່ອງແສງສະຫວ່າງໃສ່ຄົນຊົ່ວ ແລະ ຄົນດີ ແລະ ຊົງເຮັດໃຫ້ຝົນຕົກໃສ່ຄົນສິນທຳກັບຄົນບໍ່ມີສິນທຳສະເໝີກັນ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງນະ ຄົນທຸກກໍເບິ່ງຕາເວັນດວງດຽວນະ. ຄົນຮັ່ງມີກໍເບິ່ງຕາເວັນດວງດຽວ. ເມື່ອເວລາມັນມືດ ມືດນຳກັນນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ພະເຈົ້າບໍ່ໄດ້ຈຳແນກນະ ບໍ່ໄດ້ ໂອ້ ເຈົ້າຮັ່ງມີ ເຈົ້າເປັນຄຣິສຕຽນແລ້ວ ເຈົ້າເຊື່ອພະເຈົ້າແລ້ວ ຕາເວັນດວງໜຶ່ງເດ້ ບໍ່ແມ່ນເດ້ ອັນດຽວກັນນະ. ເຂົາຜູ້ບໍ່ເຊື່ອພະເຈົ້າ ເຂົາຜູ້ຍາກຈົນນະ ເຂົາຜູ້ລຳບາກ ເຂົາກໍເບິ່ງດວງຕາເວັນຄືກັນນະ. ເມື່ອເວລາມັນຕາເວັນມັນຕົກຫັ້ນນະ ມັນກໍຕົກຄືກັນ ຢູ່ໄປບໍ່ເຫິງດອກພີ່ນ້ອງ. ຄືທຸກວັນນີ້ແຫຼະ ຄືທຸກມື້ນີ້ນະ ຕາເວັນມັນຕົກລັບປາຍໄມ້ເມື່ອໃດ ທັງຄົນຍາກຈົນ ທັງຄົນທຸກ ຜູ້ທີ່ວ່າຖືວ່າມີບຸນນະ ເປັນມີວາສະນາ ກໍຕ້ອງບໍ່ໄດ້ຮັບແສງສະຫວ່າງຄືກັນຫັ້ນແຫຼະນະ. ເມື່ອເວລາຝົນຕົກຫັ້ນນະ ມັນກໍຕົກໃສ່ເຮືອນເຂົາ ຕົກໃສ່ເຮືອນເຮົາຄືກັນ. ເອເມນ. ຂອບຄຸນ. ເຮົາຢູ່ໃນເດີ່ນ ເຂົາຢູ່ໃນເດີ່ນ ຝົນກໍຖືກເຂົາ. ບໍ່ແມ່ນ ໂອ້ຍ ຝົນຢ່າໄປຕົກໃສ່ເຂົາເດີ ໃຫ້ມາຕົກແຕ່ເຮືອນຂ້ອຍນີ້ດູ ແມ່ນ ມັນຕົກໃສ່ໝົດນະ. ອັນນີ້ພະເຈົ້າໄດ້ເຮັດແນວນັ້ນ ໃຫ້ສະເໝີກັນພີ່ນ້ອງ ໃນຊີວິດ. ທຸກຄົນສະເໝີກັນ ຕ່າງແຕ່ຜູ້ໃດຊິໄປມີຄວາມເຊື່ອໃນພະເຈົ້າຫຼືບໍ່ ເຊື່ອພະເຈົ້າບໍ່ຫຼືບໍ່ ແຕ່ຊີວິດຢູ່ໃນໂລກນີ້ສະເໝີກັນນະ. ເອເມນ. ຂອບຄຸນພະເຈົ້າ. ພະເຈົ້າໃຫ້ລົມຫາຍໃຈຄືກັນນະ. ຢ່າຄິດວ່າບັ້ງລົມຫາຍໃຈຂອງທ່ານນີ້ ທີ່ທ່ານໃຈຄູ່ມື້ເປັນວິເສດນະ ບໍ່ແມ່ນນະ. ຄົນທີ່ຍາກຈົນເດ້ ເຂົາກໍບໍ່ມີບັ້ງວິເສດ ເຂົາເຈົ້າກໍໄດ້ຈາກພະເຈົ້າຄືກັນນະ. ເອເມນ. ເໝືອນກັນກັບທ່ານ ແລະ ຂ້າພະເຈົ້ານີ້ແຫຼະ. ເອເມນ. ຂອບຄຸນພະເຈົ້າ. ຕ່າງແຕ່ບາລະມີຜູ້ທີ່ວ່າສິ່ງທີ່ເຮົາຫານັ້ນ ເຮົາຫາໄດ້ນະ ເຮົາມີຢູ່ມີກິນ ມີເຮືອນມີຊານ ມີເຂົ້າຂອງເງິນທອງ ແຕ່ຫຼາຍຄົນເຂົາກໍຍາກຈົນ. ແຕ່ຄວາມຍາກຈົນນັ້ນເດ້ ພະເຈົ້າໃຫ້ເຂົາບໍ່? ບໍ່ແມ່ນ ເຂົາຫາເອົາເອງນີ້ພີ່ນ້ອງ. ຫຼາຍຄົນຍາກຈົນທຸກວັນນີ້ ກໍເຂົາເຈົ້າສ້າງເອົາເອງຫັ້ນນະ. ເອເມນ. ຂອບຄຸນພະເຈົ້ານະ. ສ້າງເອົາເອງນະ. ພະເຈົ້າເອົາມືເອົານັ້ນໃຫ້ ແລ້ວເຮົາບໍ່ເຮັດຫຍັງຫັ້ນນະ. ມີດິນມີດອນ ມີຮົ້ວມີສວນ ມີລາມີການ ກໍບໍ່ໄປເຮັດນະ ເຮົາເຮັດເອົາເອງ ເພາະພະເຈົ້າໃຫ້ທຸກຢ່າງໃນເຮົານີ້ແຫຼະ. ເອເມນ. ຂອບຄຸນພະເຈົ້ານະ. ສະນັ້ນຈຶ່ງວ່າ ພະອົງຊົງບັນດານໃຫ້ດວງຕາເວັນຂອງພະອົງຂຶ້ນສ່ອງແສງສະຫວ່າງໃສ່ຄົນຊົ່ວ ແລະ ຄົນດີ. ເອເມນ. ບໍ່ແມ່ນວ່າຂ້ອຍເປັນຄົນດີ ຕາເວັນຊິມາສ່ອງໃຫ້ແຕ່ຂ້ອຍ ບໍ່ແມ່ນ. ຂ້ອຍເປັນຄົນຊົ່ວ ຂ້ອຍຊິມືດ ເຈົ້າເປັນຄົນດີໃນແສງສະຫວ່າງຂຶ້ນໝົດຫາເຈົ້າແຕ່ຜູ້ດຽວ ບໍ່ແມ່ນນະ. ພະເຈົ້າໃຫ້ສະເໝີກັນນະ. ຄືທີ່ລະເຮົາມີມືມີຕີນ ມີຫູມີຕາ ມີຄືກັນນະ. ເອເມນ. ຂອບຄຸນພະເຈົ້ານະ. ແຕ່ຫຼາຍເທື່ອນະ ຄືກັນກັບຄົນທີ່ເກີດມາອາຍຸສ່ຳລາວຄາວດຽວຄືກັນນະ. ເປັນນັ້ນແຫຼະ. ບາງຄົນກໍຍ່າງສາມຂາສີ່ຂາແລ້ວກໍມີນະ. ເອເມນ. ຂອບຄຸນພະເຈົ້າ. ໃນຊີວິດນີ້ມັນບໍ່ຄືກັນນະພີ່ນ້ອງ. ສະນັ້ນພະເຈົ້າຈຶ່ງວ່າໃຫ້ອະໄພເຊິ່ງກັນແລະກັນ ເພາະວ່າທຸກຄົນນະເປັນຄົນບາບພີ່ນ້ອງ. ບໍ່ມີໃຜໃນສາຍຕາຂອງພະເຈົ້ານະວ່າເປັນຄົນດີນະ. ແຕ່ພະເຈົ້າເຫັນໃນຊີວິດແຫ່ງຄວາມເຊື່ອຂອງເຮົາ. ຖ້າເຮົາເຊື່ອພະເຈົ້ານະ ເຮົາຈະເປັນຄົນສິນທຳນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນລະຈັ່ງວ່ານີ້ແຫຼະພີ່ນ້ອງ. ແຕ່ວ່າເຮົາມີຄວາມເຊື່ອນະ ໃນຂໍ້ທີ 45 ນີ້ວ່າ ເຈົ້າເຮັດໃຫ້ມັນສະເໝີກັນໝົດ ພີ່ນ້ອງ. ບໍ່ມີຈັກຢ່າງທີ່ເຈົ້າຊິລື່ນຂ້ອຍ ຂ້ອຍລື່ນເຈົ້າ ບໍ່ມີ. ເອເມນ. ຂອບຄຸນພະເຈົ້າ. ລູກາບົດທີ 6 ຂໍ້ທີ 28 ນີ້ ພີ່ນ້ອງ ມາອີກນະ ພີ່ນ້ອງ. ອັນນີ້ເປັນແນວໃດ? ພະເຢຊູບອກຈຳນຳ ຈຳນຳ ຈຳວ່າ ນີ້ຄືຄວາມຮັກນະ ພີ່ນ້ອງ. ພີ່ນ້ອງໄປເບິ່ງຂ່າວປະເສີດ ມັນປະເສີດແທ້ໆນະ ຊີວິດຂອງໃນພະເຈົ້ານະ. ເປັນແນວໃດລະ? ຄວາມຮັກຂອງພະເຈົ້ານັ້ນມີລົ້ນເຫຼືອທີ່ເຮົາຈະອາດພັນລະນາ. ບາງຄັ້ງເຮົາກໍເຮັດນຳບໍ່ໄດ້ນະ ເພາະເຮົາເປັນມະນຸດນະ. ແຕ່ຄັນເຮັດບໍ່ໄດ້ ຍອມສາລະພາບໄດ້ເນາະ ສາລະພາບຄວາມຜິດຄວາມບາບນະ. ບາງຄົນກໍຍັງ ໂອ້ຍ ບໍ່ໄດ້ບາບເດ້ຂ້ອຍ ນີ້ເດ້ ເຈົ້າວ່າ ນີ້ແຫຼະ ມັນຍາກຕົວນີ້ແຫຼະ. ສະນັ້ນ ແຕ່ວ່າໃນລູກາບົດທີ 6 ຂໍ້ 28 ວ່າ ຈົ່ງອວຍພອນແກ່ຜູ້ທີ່ປ້ອຍດ່າພວກທ່ານ, ຈົ່ງອ້ອນວອນເພື່ອທີ່ຜູ້ທີ່ກ່າວຫຍາບຊ້າຕໍ່ພວກທ່ານ. ເອເມນ. ເຂົາດ່າ ອວຍພອນເຂົາ ພີ່ນ້ອງ. ເຂົາປ້ອຍດ່າ ໃຫ້ອວຍພອນເຂົາ. ເຫັນໄດລະ? ໃຫ້ອວຍພອນເຂົານະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ໃນຂໍ້ທີ 27 ກໍວ່າຄືກັນນະ. ແຕ່ເຮົາບອກທ່ານທັງຫຼາຍກຳລັງຟັງຢູ່ວ່າ ຈົ່ງຮັກສັດຕູຂອງທ່ານ, ຈົ່ງເຮັດດີແກ່ຜູ້ທີ່ກຽດຊັງພວກທ່ານ. ເອເມນ. ຂອບຄຸນພະເຈົ້າ. ເຂົາຊັງກໍເຮັດດີຕໍ່ເຂົານະ. ເຂົາຊັງແລ້ວຢ່າຊັງຕອບ, ຄັນຊັງຕອບກໍເປັນອະໄລ? ໂລກມັນເກີດເປັນໄພນະ ພີ່ນ້ອງ. ນີ້ແຫຼະພີ່ນ້ອງ ຄວາມຮັກຂອງພະເຈົ້ານີ້ປານນີ້ນະ ເປັນແນວໃດ? ເຮົາຄິດແນວໃດລະ? ເມື່ອເຮົາໄດ້ຍິນສິ່ງເຫຼົ່ານີ້ ເມື່ອເຮົາໄດ້ເຫັນສິ່ງເຫຼົ່ານີ້ ຄວາມຮັກຂອງພະເຈົ້ານະ ມີຕໍ່ມະນຸດນີ້ ມັນລົ້ນເຫຼືອສ່ຳໃດລະ? ມັນຍິ່ງໃຫຍ່ນະພີ່ນ້ອງ. ມັນຍິ່ງໃຫຍ່ນະ. ເອເມນ. ຂອບຄຸນພະເຈົ້າ. ນີ້ຄືຄວາມຮັກຂອງພະເຈົ້ານະ ທີ່ມັນ ບາງຄົນ ໂອ້ ຄວາມຮັກຂອງພະເຈົ້າຢູ່ບ່ອນໃດ? ຫາຢູ່ໃສເຫັນບໍ່? ລາງຄົນຍັງຊອກຫາຄວາມຮັກຂອງພະເຈົ້າບໍ່ເຫັນນະ. ຖ້າພີ່ນ້ອງນະ ຢູ່ໃນໂບດນະ ຫຼືບໍ່ທັນຮູ້ຈັກໄປໂບດ ກໍຂໍພີ່ນ້ອງໄປຫາຢູ່ໃນໂບດນະ. ຢາກເຫັນຄວາມຮັກຂອງພະເຈົ້າ. ຖ້າພີ່ນ້ອງທີ່ເປັນຄຣິສຕຽນແລ້ວນະ ຖ້າຍັງບໍ່ຮູ້ຄວາມຮັກຂອງພະເຈົ້ານັ້ນນະ ໃນຂ່າວປະເສີດ ໃຫ້ເປີດເບິ່ງຢູ່ໃນພະຄຳພີ ໃນຂ່າວປະເສີດນະ ພີ່ນ້ອງ ພີ່ນ້ອງຈະເຫັນນະ ຄວາມຮັກຂອງພະເຈົ້ານະ ມັນສ່ຳໃດນະ ຄືທີ່ແລະ ຄືຜູ້ຂ້າໄດ້ອ່ານສູ່ຟັງ ເວົ້າສູ່ຟັງດຽວນີ້ນະ. ສະນັ້ນຈຶ່ງວ່າຢູ່ໃນຂໍ້ທີ 27 ແຕ່ເຮົາບອກທ່ານທັງຫຼາຍ ພະທຳລູກາບົດທີ 6 ພີ່ນ້ອງ ອັນນີ້ເດີ ຜູ້ທີ່ກຳລັງຟັງຢູ່ ພວກພີ່ນ້ອງທີ່ຟັງຢູ່ດຽວນີ້ນະ ຜູ້ຂ້າເວົ້າຢູ່ດຽວນີ້ນະ ກຳລັງຟັງຢູ່ ເວົ້າເລື່ອງຄວາມຮັກຂອງພະເຈົ້ານີ້ນະ ຈົ່ງຮັກສັດຕູຂອງພວກທ່ານ, ຈົ່ງເຮັດດີແກ່ຜູ້ທີ່ກຽດຊັງພວກທ່ານ. ເອເມນ. ຂອບຄຸນ. ຢ່າເອົາຄວາມຮ້າຍຕອບແທນຄວາມຮ້າຍ ພີ່ນ້ອງ. ຢ່າເອົານ້ຳມັນຖິ້ມຖອກໃສ່ໄຟ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ເປັນໃດ ເມື່ອເຫັນໄຟໄໝ້ ພີ່ນ້ອງ ຖ້າມີຜ້າຫົ່ມ ເອົາຜ້າຫົ່ມຖິ້ມລົງໃສ່ກອງໄຟນັ້ນນະ. ລາງຄົນກໍເສຍດາຍຜ້າຫົ່ມແມ່ນບໍ່? ເຫັນກອງໄຟລຸກວາບໆ ມີໄປ ໂອ້ ໄປເອົານ້ຳຖອກສັດໃສ່ ເປວໄຟມັນກໍໄປຢູ່ໄປທາງອື່ນພຸ້ນຄືກັນ ມັນບໍ່ມອດໃດ. ແຕ່ເອົາຜ້າຫົ່ມກວບລົງໄປ ມັນມອດເລີຍນະ. ຢ່າເສຍດາຍນະພີ່ນ້ອງ ຢ່າເສຍດາຍກຽດສັກສີຂອງທ່ານນະ. ຜ້າຫົ່ມຄືກຽດສັກສີນະ. ລາງຄົນ ໂອ້ ບໍ່ໄດ້ລະ ຄົນຊັງເຮົາ ເຮົາກໍບໍ່ໄດ້ວົນແຫຼະ. ອັນນີ້ລະຄືກຽດສັກສີ ກຽດໃຫຍ່ນະ. ຂ້ອຍເປັນ ຜູ້ເປັນຄຣິສຕຽນເນາະ ຂ້ອຍເປັນຄຣິສຕຽນ ຂ້ອຍເຊື່ອພະເຈົ້າ. ຂ້ອຍເປັນພາສເຕີ ເປັນອາຈານ. ຂ້ອຍມັນເອົາແບບຕ່ຳຕ້ອຍດ້ອຍລົງສູ່ຄົນ ເວົ້າກັບເຮົານີ້ບໍ່ໄດ້ດອກ ບໍ່ໄດ້ພີ່ນ້ອງ. ເໝືອນດັ່ງຄືຜູ້ຂ້າເວົ້ານະ ເມື່ອເວລາໄຟລຸກ ເອົາຜ້າຫົ່ມກວບມັນເລີຍ. ຢ່າໃຫ້ກອງນ້ອຍໃຫ້ມັນເປັນກອງໃຫຍ່ນະ. ເຫັນລຸກຂຶ້ນມານ້ອຍໆນີ້ ມັນເຮັດໃຫ້ມອດບໍ່ໄຫວ ຜ້າຫົ່ມກວບໃສ່ໂລດ ມັນມອດຕິບໄປເລີຍນະ. ມັນໜ້າເສຍດາຍໃນກຽດ ແລະ ສັກສີຂອງທ່ານນະ. ຈົ່ງອະໄພເຂົາ, ຈົ່ງເຮັດດີຕໍ່ເຂົານະ. ມັນຢາກນ້ຳກໍໃຫ້ມັນກິນ, ມັນຢາກເຂົ້າກໍໃຫ້ມັນກິນນະ. ຖ້າເຮັດໄດ້ຢ່າງນັ້ນ ຄືກອງຖ່ານໄຟແດງຈາກຫົວເຂົາ. ເປັນຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ເປັນຈັ່ງຊັ້ນນະ ຈັ່ງວ່າ ຈົ່ງອ້ອນວອນເພື່ອທີ່ຄົນກ່າວຫຍາບຊ້າຕໍ່ເຈົ້າ ຕໍ່ພວກທ່ານ. ເອເມນ. ຂອບຄຸນພະເຈົ້າ. ເຮັດໄດ້ບໍ່ພີ່ນ້ອງ? ອັນນີ້ຄືຄວາມຮັກຂອງພະເຈົ້າຢູ່ໃນຂ່າວປະເສີດນີ້. ໜັກນະພີ່ນ້ອງ. ອົງພະເຢຊູທຳໄດ້ນະ. ພະອົງຊົງເປັນພະເຈົ້າ. ພະເຈົ້າມີຄວາມຮັກ, ຄວາມຮັກຂອງພະເຈົ້າ. ນີ້ແຫຼະ ທ່ານຈະພົບຄວາມຮັກຂອງພະເຈົ້າຢູ່ໃນຂ່າວປະເສີດ. ເອເມນ. ຂອບຄຸນພະເຈົ້າ. 1 ໂກລິນໂທ ບົດທີ 4 ຂໍ້ທີ 12 ພີ່ນ້ອງ ໄປເລີຍ. ພວກເຮົາຍັງອົດສາເຮັດການໜັກໜ່ວງ ລ້ຽງຊີບດ້ວຍມືຂອງເຮົາເອງ. ເມື່ອຖືກປ້ອຍດໍ ເຮົາກໍອວຍພອນ. ເອເມນ. ນີ້ລະພີ່ນ້ອງ ອາຈານເປົາໂລ ບໍ່ມີໃຜໃຫ້ລາວກິນເດ້ ແຕ່ລາວເຮັດການນະ. ເຮົາຄືກັນ ບຶກ ອັນນ່າ ບຸກໜ້າບືນຕົວເຮັດ ທຳໜ້າທີ່ເປັນຜູ້ຂ່າວປະເສີດ. ເມື່ອເຮົາຖືກປ້ອຍດ່າ ກໍອວຍພອນເຂົານະ. ເອເມນ. ຂອບຄຸນພະເຈົ້າ. ເມື່ອຖືກຂົ່ມເຫງ ເຮົາກໍອົດທົນເອົາ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະຊີວິດແຫ່ງຄວາມຮັກຂອງພະເຈົ້າ ອົດທົນເອົານະ. ອົດໄດ້ບໍ່? ປ້ອຍດ່າເຂົາ ອວຍພອນເຂົາບໍ່? ເອົ້າ ເຂົາດ່າກໍຍັງຊິອວຍພອນເຂົາຢູ່ນີ້. ເອເມນ. ຂອບຄຸນພະເຈົ້າ. ເມື່ອຖືກຂົ່ມເຫງບາດນີ້ ໃຫ້ອົດເອົານະ. ບໍ່ໃຫ້ໂຕ້ຕອບນີ້. ເອເມນ. ຂອບຄຸນພະເຈົ້າ. ຢ່າເຮັດໃຫ້ສິ່ງທີ່ເລັກໆນ້ອຍໆກາຍເປັນສິ່ງໃຫຍ່ ແນວບໍ່ດີພີ່ນ້ອງ. ເມື່ອຖືກນິນທາປະໝາດ ເຮົາກໍຊອກຫາທາງປອງດອງ. ນີ້ແຫຼະພີ່ນ້ອງ ເໝືອນກັນກັບໃນພະທຳລູກາບົດທີ 6 ເມື່ອເວລາຖືກນິນທາ ເຮົາກໍຊອກຫາທາງປອງດອງ ເຮົາກາຍເປັນເໝືອນຂີ້ເຫຍື້ອຂອງໂລກ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະ ໂລກເຂົາເຫັນພວກເຮົາ ເຫັນພະເຈົ້າຂອງເຮົາຄືຂີ້ເຫຍື້ອນະ ເຂົາບໍ່ຈັກນະ ເຂົາບໍ່ຈັກພະເຈົ້າຂອງມື້ນີ້. ເຂົາເຫັນວ່າພະເຈົ້າ ເຂົາບໍ່ຈັກວ່າເຂົາເກີດມາ ວ່າພະເຈົ້າເກີດ ເຂົາເກີດມາຈາກພະເຈົ້າ ເຂົາຄິດວ່າເຂົາເກີດມາຈາກຕົ້ນໄມ້ຕົ້ນຕອກ ຕົ້ນເປື່ອຍຕົ້ນຢາງ ຫຍັງເກີດມາຈາກມັນເຕົ້າ ເກີດມາຈາກໝາກຫີນ ເຂົາກໍເວົ້າໄປໂດຍທີ່ ສະນັ້ນເຂົາບໍ່ຮູ້ຈັກພະເຈົ້າ ພະເຈົ້າເປັນຄວາມຮັກນະ ເຂົາບໍ່ຈັກຄວາມຮັກຂອງພະເຈົ້າ. ເອເມນ. ຂອງເປັນເໝືອນຂອງເສດ ສິ່ງສາລະພັດທີ່ໂລກເລືອກຖິ້ມ ຈົນເຖິງບັດນີ້. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຄົນທີ່ບໍ່ທັນໄດ້ເຊື່ອພະເຈົ້າ ຄິດແຕ່ວ່າພະເຈົ້ານະ ເວົ້າເລື່ອງພະເຈົ້າເປັນເລື່ອງຂອງຄວາມໂງ່ ບໍ່ແມ່ນນະ ຈະລືມພີ່ນ້ອງນະ. ສະນັ້ນຈຶ່ງວ່າພວກເຮົານະ ຜູ້ທີ່ຮູ້ຈັກເລື່ອງຂ່າວປະເສີດ ຮູ້ຈັກພະເຈົ້າ ໃຫ້ນຳເລື່ອງຄວາມຮັກທີ່ມາຈາກພະເຈົ້າໃຫ້ພີ່ນ້ອງໄດ້ຮູ້ຈັກ ໃຫ້ເອົາຄວາມຮັກຂອງພະເຈົ້າເຂົ້າມາໃສ່ໂຕເອງ ໂຕເຮົາເອງ ວ່າຄວາມຮັກຂອງພະເຈົ້າໃນຂ່າວປະເສີດມີສ່ຳໃດ. ເອເມນ. ຂອບຄຸນພະເຈົ້າ. ເບິ່ງພະເຢຊູຄຣິດທີ່ຕຶງບົນໄມ້ກາງເຂນ ລູກາບົດທີ 3 ຂໍ້ 34 ວ່າ ເຂົາເຮັດສາລະພັດ ພີ່ນ້ອງວາດມະໂນພາບໄປເບິ່ງໄມ້ກາງເຂນທີ່ພະອົງຕຶງຢູ່ນະ ທົນໄດ້ບໍ່ລະ? ພະອົງວ່າ ຈົ່ງ ພະບິດາເອີຍ ຈົ່ງອະໄພໃຫ້ແກ່ພວກເຂົານະ. ທະຫານໂຣມບໍ່ຈັກຂ້ຽນຈັກຕີ ບໍ່ຈັກສາລະພັດໃນຕອນນັ້ນນະ ຖົ່ມນ້ຳລາຍຄາຍຂີ້ເຖີໃສ່ ພະອົງວ່າ ພະບິດາ ຈົ່ງອະໄພໃຫ້ພວກເຂົາ ເພາະພວກເຂົາບໍ່ຮູ້ຈັກວ່າເຂົາເຮັດສິ່ງໃດ ວ່າພວກເຂົາເຈົ້າກະທຳສິ່ງໃດຢູ່ໃນເວລານີ້. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ລະພີ່ນ້ອງ ອັນນີ້ລະຈັ່ງວ່າ ອ່ານໃນພະຄຳພີວ່ານີ້ ຝ່າຍພະເຢຊູຊົງອ້ອນວອນວ່າ ໂອ້ ພະບິດາເຈົ້າ ຂໍໂຜດອະໄພໂທດເຂົາ ເພາະວ່າເຂົາບໍ່ຮູ້ຈັກວ່າເຂົາກຳລັງເຮັດອັນໃດ. ເອເມນ. ຂອບຄຸນ. ແລ້ວເຂົາກໍເອົາເຄື່ອງຊົງຂອງພະອົງໄປຈົກສະຫຼາກແບ່ງກັນ. ນີ້ແຫຼະພີ່ນ້ອງ ເຂົາບໍ່ຮູ້ຈັກວ່າເຂົາເຮັດຫຍັງນະ. ຫຼາຍຢ່າງທີ່ຄົນທີ່ເວົ້າກ່າວຫຍັງກໍແລ້ວແຕ່ພີ່ນ້ອງ ອົງພະເຢຊູກໍອະໄພໃຫ້ນະພີ່ນ້ອງ. ນີ້ຄືຄວາມຮັກຂອງພະເຈົ້າຢູ່ໃນຂ່າວປະເສີດນີ້ພີ່ນ້ອງ ໃຫ້ຮຽນຮູ້ເອົານະ ໃຫ້ຮູ້ຈັກເລື່ອງຄວາມຮັກຂອງພະເຈົ້າໃນຂ່າວປະເສີດ. ຂ່າວປະເສີດເປັນບ່ອນບົ່ງບອກເຮົາວ່າ ພະເຈົ້າເປັນຄວາມຮັກ ແລະ ຄວາມຮັກຂອງພະເຈົ້າຢູ່ໃນຂ່າວປະເສີດ. ສະນັ້ນທ່ານ ແລະ ຂ້າພະເຈົ້າທີ່ຮູ້ຈັກຂ່າວປະເສີດ ຈົ່ງບອກກັບຄົນທັງຫຼາຍໃຫ້ຮູ້ຈັກເລື່ອງຄວາມຮັກຂອງພະເຈົ້າໃນຂ່າວປະເສີດ. ຂອບຄຸນພະເຈົ້າສຳລັບທຸກສິ່ງທີ່ອົງພະເຢຊູຄຣິດເປັນສິ່ງທີ່ໄດ້ບອກໃຫ້ເຮົາຮູ້ຈັກວ່າ ນີ້ຄືຂ່າວປະເສີດທີ່ບອກເຖິງຄວາມຮັກຂອງພະເຈົ້າ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນຂອບຄຸນພະອົງ ພະເຢຊູຜູ້ຊົງພະຊົນຢູ່ ຜູ້ມີຄວາມຮັກ ຜູ້ສະແດງອອກໃນຄວາມຮັກຂອງພະເຈົ້າ. ພະເຈົ້າໄດ້ບອກຄວາມຮັກໃຫ້ມະນຸດທັງຫຼາຍໄດ້ເຫັນຜ່ານອົງພະເຢຊູຄຣິດ. ອົງພະເຢຊູຄຣິດເປັນຕົວຢ່າງທີ່ເຮັດໃຫ້ພວກເຮົາມີຄວາມຮັກຕໍ່ທຸກໆຄົນ ຕໍ່ມະນຸດຊາດດ້ວຍກັນ ຕໍ່ເພື່ອນຮ່ວມງານດ້ວຍກັນ ຕໍ່ພີ່ນ້ອງໃນຄຣິສຕະຈັກ ຕໍ່ພີ່ນ້ອງທີ່ບໍ່ໄດ້ຢູ່ໃນຄຣິສຕະຈັກ ທີ່ບໍ່ທັນເຊື່ອພະເຈົ້າ. ຂໍໃຫ້ຄວາມຮັກສິ່ງເຫຼົ່ານີ້ຈົ່ງສະຖິດຢູ່ນຳທຸກໆຄົນ ນຳພີ່ນ້ອງຂອງພວກເຮົາຜູ້ທີ່ເຊື່ອພະເຈົ້າ. ຈົ່ງຮັກສາຄວາມຮັກ ຈົ່ງຮັກສາຄວາມຮັກທີ່ຢູ່ໃນຂ່າວປະເສີດ ຮຽນຮູ້ຂ່າວປະເສີດ ເພື່ອຮູ້ຈັກຄວາມຮັກຂອງພະເຈົ້າ. ຂໍໃຫ້ຄວາມຮັກເຫຼົ່ານີ້ ຈົ່ງເປັນບໍ່ເກີດແຫ່ງຄວາມອະໄພ. ຂໍໃຫ້ການອະໄພໂທດທີ່ມາຈາກພະເຈົ້ານັ້ນ ເຮັດໃຫ້ເຮົາພົ້ນຈາກນະລົກບຶງໄຟ. ຂໍໃຫ້ພະເຈົ້າຊົງອວຍພອນໃຫ້ທຸກຄົນຜູ້ທີ່ໄດ້ຍິນໄດ້ຟັງ ຜູ້ທີ່ໄດ້ຮູ້ຈັກຂ່າວປະເສີດ. ຂໍໃຫ້ຂ່າວປະເສີດຄຸ້ມຄອງ ຂໍໃຫ້ຂ່າວປະເສີດເປັນທີ່ເກີດຂອງມະນຸດຊາດ ແລະ ການອະໄພໂທດຂອງທຸກຄົນທີ່ເຮັດຜິດເຮັດບາບ. ຂອບຄຸນສຳລັບທຸກສິ່ງໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ. ເອເມນ. ຂອບຄຸນພະເຈົ້າ.